ສູ່ເຈົ້າເຫັນຄລິບນີ້ແລ້ວຄິດວ່າຈັ່ງໃດ? ຄິດວ່າຊິໃຫ້ເຈ້ນ້ອງເຮັດຈັ່ງໃດ? ຄລິບນີ້ ຂ້ອຍວ່າຂ້ອຍຈະເຮັດເທົ່າກັບກຳລັງຊັບທີ່ FC ໃຫ້ຫັ້ນ ແລະ ຂ້ອຍຊິບໍ່ເຮັດໃຫ້ແບບຕົວເອງລຳບາກໃຈ. ອັນນີ້ແຫຼະ ຫຼືວ່າຈະຊື້ອັນນ່າ ຈະປ່ຽນບໍ? ຈະປ່ຽນອັນນ່າ ເປັນແບບອຸປະກອນໃນເຮືອນ ເປັນສັງກະສີບໍ ຫຼືວ່າເປັນໂຕໃດ? FC ລອງແບບເລົ່າໃຫ້ຂ້ອຍຟັງໄດ້ດູ ຂ້ອຍສັບສົນຕອນນີ້ນະ. ຄວາມຄິດຂອງເຈ້ນ້ອມ ເງິນຈຳນວນນີ້ເດີ ເຈ້ນ້ອມວ່າຊິຊື້ອັນນ່າ ເຂົ້າ ຈະຊື້ເຂົ້າ ເຂົາເຈົ້າມີສອງຄົນ ຈະຊື້ເຂົ້າອັນນ່າ ຄັນລົດໜຶ່ງ ສອງຄັນລົດ ໃຫ້ຄົນລະຄັນລົດໜຶ່ງເລີຍ. ແລ້ວ ແຕ່ຄັນມັນຍັງເຫຼືອ ແມ່ນຈະໃຫ້ເງິນສົດລາວແດ່ ແຕ່ຄັນມັນຍັງເຫຼືອອີກ ແມ່ນຊິລ້ຽງເຂົ້າໃຫ້ກັບທີມງານ ທີມງານກູ້ໄພ. ຄັນຄົນໄທເຂົາເຈົ້າກັບແລ້ວກະ ອັນນ່າ ບໍ່ເປັນຫຍັງ ຈະລ້ຽງອັນນ່າ ທີມງານຄົນລາວຢູ່ພີ້. ແຕ່ຄັນເຂົາເຈົ້າຍັງບໍ່ກັບ ຄັນນ້ອງໄດ້ໄປ ຄັນເຈ້ນ້ອມນີ້ ຄັນໄດ້ໄປຮອດໄຊສົມບູນແລ້ວ ຄັນທີມງານໄທເຂົາເຈົ້າຍັງບໍ່ກັບ ເຈ້ນ້ອມກະຊິລ້ຽງເຂົ້າເຂົາເຈົ້າ ລ້ຽງເຂົ້າເລີຍມື້ນັ້ນນະ. ແລ້ວຂ້ອຍຄິດວ່າ ແລ້ວຈະເອົາເງິນສົດອັນນ່າ ຄັນເອົາເງິນສົດໃຫ້ລາວອັນນ່າ ໝົດ ມັນກະ ມັນບໍ່ຄືຄວາມຄິດຂອງເຈ້ນ້ອມຫັ້ນນະ. ເຈ້ນ້ອມວ່າຈະຊື້ອັນນ່າ ຈະໃຫ້ເງິນສົດແດ່ ແລ້ວກະຈະຊື້ອັນນ່າ ເຂົ້າສານ ບໍ່ແມ່ນເຂົ້າສານ ເຂົ້າທີ່ແບບເຮົາຍັງບໍ່ທັນໄດ້ເສຍນະ ຄັນລົດໜຶ່ງ. ໂອ້ຍ ສອງຄັນລົດ ເຂົາເຈົ້າມີສອງຄົນ ລືມ ຊື້ສອງຄັນລົດ ແລ້ວໃຫ້ເຂົາເຈົ້າ. ແຕ່ຄັນງົບພໍເດ້ ຄັນງົບພໍ ເຈ້ນ້ອມຈະເຮັດແບບນີ້ເລີຍ. ເພາະວ່າມັນບໍ່ແມ່ນເງິນເຈ້ນ້ອມ ອັນນີ້ຄວາມຄິດຂອງເຈ້ນ້ອມຊື່ໆ. ແລ້ວອັນນ່າ ຄວາມຄິດຂອງ FC ເດ້ ເປັນແບບໃດ? ຢາກໃຫ້ເຮັດແບບໃດ? ບອກມາເດີ. ເອົາແບບນີ້ຊະ ຊື້ນົມໃຫ້ລູກລາວ ອັນນ່າ ທຶນການສຶກສານີ້ນະ ຕ້ອງເປັນແບບ ຕ້ອງໄປເປີດບັນຊີໂອນເຂົ້າ ບໍ່ແມ່ນວ່າເອົາເງິນສົດແລ້ວກະຊິໃຫ້ແມ່ລາວເລີຍເປັນທຶນນີ້ ຂ້ອຍບໍ່ຮູ້ວ່າລາວຊິຈ່າຍມື້ໃດ ໂຕນີ້ນະ. ອັນນີ້ຂ້ອຍເວົ້າຕົງໆເລີຍ. ແລ້ວບາດນີ້ນະ ຄັນມັນຍັງເຫຼືອ ບໍ່ລືມທີມງານທັງໄທທັງລາວ ຄັນເຂົາເຈົ້າເມືອກໍບໍ່ເປັນຫຍັງ ລ້ຽງທາງອັນນ່າ ທີມລາວພີ້. ແລ້ວຄົນສອງຄົນຫັ້ນ ຄັນຊື້ຄັນລົດໜຶ່ງມັນຫຼາຍໂພດ ກະເຈົ້າແບບພໍດີພໍຄວນ ເອົາເຂົ້າແດ່ ເອົາເຂົ້າສານແດ່ ປົນກັນຊະ ຊັ້ນນະ ເພື່ອໃຫ້ມັນເໝາະສົມ. ເພາະວ່າຈະໃຫ້ເງິນສົດໂພດ ມັນກະ ມັນບໍ່ຄືສຳລັບເຈ້ນ້ອມນີ້ນະ. ແລ້ວບາດນີ້ຈະຊື້ອຸປະກອນຕ່າງໆ ທີ່ລາວຈຳເປັນໃນເຮືອນລາວຫັ້ນ ຢ່າງເຊັ່ນ ແມ່ນ ບໍ່ຮູ້ວ່າຊິຊື້ຫຍັງວະນີ້ ເກືອ ເກືອແປ້ງນົວ ແລະ ອື່ນໆ ອຸປະກອນຕ່າງໆ. ແລ້ວຂ້ອຍຈັ່ງຊິໂທຖາມເຂົາເຈົ້າອີກຄັ້ງວ່າ ລາວຈຳເປັນຫຍັງທີ່ຈະໃຊ້ແບບ ຊື້ເຄື່ອງໃຊ້ແບບເຮົາໃຊ້ແບບດົນໆຫັ້ນນະ. ສ່ວນທຶນການສຶກສາລູກນີ້ນະ ຂ້ອຍວ່າຕ້ອງເປີດບັນຊີອັນນ່າ ໃຫ້ເຂົາເຈົ້າຕ່າງຫາກ ແລ້ວກະໂອນເຂົ້າຢູ່ຫັ້ນເປັນແບບ ເພາະວ່າລູກລາວກໍຍັງນ້ອຍ ຍັງນ້ອຍແຮງໄດ໋ລູກລາວນະ. ອັນທຶນການສຶກສານີ້ນະ ຂ້ອຍ ອັນນ່າ ເຈ້ນ້ອມບໍ່ຮັບຜິດຊອບ ມີແຕ່ເຈ້ນ້ອມຈະມອບເງິນໂຕນີ້ ບໍ່ໃຫ້ແບບ ບໍ່ໃຫ້ມັນມີແບບບັນຫາຫຼາຍຢ່າງ. ເຈ້ນ້ອມບໍ່ຢາກໃຫ້ມັນມີບັນຫາຫຼາຍຢ່າງ. ຮູ້ບໍ່ ຂ້ອຍເປີດຮັບແນວນີ້ ຂ້ອຍກະອຸກອັ່ງເດ້ ເພາະວ່າຂ້ອຍບໍ່ຢາກໃຫ້ມີບັນຫາຫຼາຍຢ່າງ ບໍ່ຢາກຈັບເງິນນະ ເຂົ້າໃຈບໍ່? ແບບບໍ່ຢາກຈັບເງິນ ຄັນບໍ່ແມ່ນເງິນເຮົາ ຄັນບໍ່ແມ່ນເງິນທີ່ເຮົາແບບເຮັດວຽກໄດ້ໂດຍໂຕເອງຫັ້ນນະ ຂ້ອຍຢາກໃຫ້ໄປມອບ ແລ້ວກະໃຫ້ມັນສຳເລັດເສັດສິ້ນ ແລ້ວກະບັດນີ້ກະດຳເນີນຊີວິດຂອງໃຜຂອງມັນ. ແທ້ໃດອັນນີ້ນະ ຄືຂ້ອຍບອກຫັ້ນແຫຼະ ເວນກຳຂອງໃຜຂອງມັນ ໂຕນີ້ນະ ຜູ້ໃດກໍມີເວນກຳໝົດ ໂຕນີ້ນະ. ດຽວເຈ້ນ້ອມຊິເຮັດແບບນີ້ເອົາ ເພາະວ່າເຈ້ນ້ອມບໍ່ຢາກມີບັນຫາອະນາຄົດຂ້າງໜ້າຫັ້ນນະ. ເມື່ອຍເລີຍ. ສູ່ເຈົ້າເຫັນຄລິບນີ້ແລ້ວຄິດວ່າຈັ່ງໃດ? ຄິດວ່າຈະໃຫ້ເຈ້ນ້ອມເຮັດຈັ່ງໃດ? ຄລິບນີ້ ຂ້ອຍວ່າຂ້ອຍຈະເຮັດເທົ່າກັບກຳລັງຊັບທີ່ FC ໃຫ້ຫັ້ນ ແລະ ຂ້ອຍຊິບໍ່ເຮັດໃຫ້ແບບຕົວເອງລຳບາກໃຈ. ອັນນີ້ແຫຼະ ຫຼືວ່າຈະຊື້ອັນນ່າ ຈະປ່ຽນບໍ? ຈະປ່ຽນອັນນ່າ ເປັນແບບອຸປະກອນໃນເຮືອນ ເປັນສັງກະສີບໍ ຫຼືວ່າເປັນໂຕໃດ? FC ລອງແບບເລົ່າໃຫ້ຂ້ອຍຟັງໄດ້ດູ ຂ້ອຍສັບສົນຕອນນີ້ນະ. ເປັນຫຍັງຂ້ອຍຄົນດຽວແບບແບກຮັບພາລະແບບຫຼາຍແຮງ. ແຕ່ຂ້ອຍເຕັມໃຈ ແມ່ນ ຂ້ອຍເຕັມໃຈຢາກຊ່ວຍ ບໍ່ເປັນຫຍັງ ເພາະວ່າເຮົາເປັນອີ່ຄຳແກ້ວພະຍານາກ ບໍ່ເປັນຫຍັງ ຈັດມາເລີຍ. ນີ້ແຫຼະຊີວິດເຈນອມ ບັນເທີງ ລຸຍ.